ສູ່ເພິ່ນທ່ຽງກັນກິນໝູກະທະ ພີ່ນ້ອງເອີຍ ເຮັດໝູກະທະໃຫ້ສູ່ເພິ່ນ. ມື້ວານເຮົາກິນ ກິນໄດ້ໄວ້ ມີໝູ ມີກຸ້ງ ມີຜັກ ມີຜັກ ກິນໃສ່ເຂົ້າເດີລູກ. ແມ່ນີຊິລ້າງເຫັດ ພີ່ນ້ອງຈ້າ. ເອີ ແມ່ຊິຜັດກິນເຫັດນະ ເຫັດປວກ ແມ່ໃຫຍ່ເຂົ້າໄປໄດ້ອີກ ພີ່ນ້ອງເອີຍ. ມື້ນີ້ໄດ້ໜ້ອຍໜຶ່ງ ໄດ້ຈູມສອງຈູມໜຶ່ງບໍ່? ສອງຈູມ ສາມຈູມ ໂອ້ຍ ບໍ່ແມ່ນຈູມຊ້ຳ ຈູມຢູ່ ເຮົາຈັກດອກມັນຊິໄດ້ບໍ່? ໃສ່ເຂົ້າແດ່ ປັ້ນໃຫ້ນ້ອງແດ່ ຕາວັນ ໃສ່ເຂົ້າ ປັ້ນ ບໍ່ ບໍ່ກິນເຂົ້າ ປັ້ນໃສ່ອັນນີ້ນະ. ເອົາກິນເບິ່ງ ກິນດີໆລູກ ກິນດີໆ ກິນໃສ່ເຂົ້າໃສ່ນ້ຳ. ກິນຈະໜ່າຍແທ້ ບ່າວຕາວັນກິນ. ກິນດີໆລູກ ກິນງາມໆ ກິນໃຫ້ຮຽບຮ້ອຍ. ຮະ ເອົາໄວ້ ໝາກພິກໃສຊິມີ ມີແຕ່ນ້ຳຈິ້ມມັນໜ້ອຍດຽວໜຶ່ງ ກິນໄດ້ ບໍ່ໄດ້ເຜັດ. ເຫັດແມ່ນີຊິຜັດເອົາມື້ນີ້ ເພາະວ່າແກງແລ້ວມັນບໍ່ເຫັນຫຍັງ ພີ່ນ້ອງເອີຍ. ຈະທຳເມນູຜັດ ເຄື່ອງຜັດເຮົາກໍເອົາມາ ວ່າຊິກິນຈຸ້ມຈີນຕອນທ່ຽງ ບໍ່ຄົບອີກແລ້ວ ສາວໄພກໍບໍ່ຢູ່ ກໍເລີຍຊິເປັນມື້ແລງບັດນີ້. ສາວໄພສາວພ້າໄປຮັບຈ້າງ ເຂົາມາແຕ່ຮັບຈ້າງ ແລ້ວຈັ່ງຊິໄດ້ກິນ. ຂົນເຂົ້າແລ້ວແມ່ກໍຊິເມືອເອົາອັນ ເອົາໝໍ້ ມັດກໍຍັງບໍ່ແລ້ວຊ້ຳ ພີ່ນ້ອງ. ກິນໂລດ. ໂອ້ ລືມ ສະບາຍດີພີ່ນ້ອງ. ຕອນນີ້ແມ່ນີກຳລັງ ເຮັດກົບ ໃສ ເອີ ກົບໂຕໃຫຍ່ອີ່ຫຼີນະເຄີຍ ກົບໂຕບັກໃຫຍ່ໜຶ່ງເຄີຍ. ສະບາຍດີປ້າລຸງ ສະບາຍດີປ້າລຸງ. ໂອ້ໂຫ ງົບປະລໍຢູ່ໜອງເຮົາ ພີ່ນ້ອງເອີຍ. ຄຶ້ມ ບາດນີ້ຄຶ້ມ ຄືຝົນຊິຕົກນີ້ ຊຸມເຮົາພາກັນມັດເຂົ້າ ພີ່ນ້ອງ ມື້ນີ້ ມັດເຂົ້າແລ້ວບາດນີ້ ຕອນນີ້ກໍເປັນເວລາທ່ຽງໆ ບ່າຍໆ ທ່ຽງແລ້ວບໍ່ຈັກ ປາກໍຍັງຢູ່ໃນໜອງ ເພື່ອຊິໄດ້ກິນກໍຊິບ່າຍແລ້ວນີ້. ປາກໍຍັງຢູ່ໃນໜອງ. ກົບລ້ຽງເຮົານີ້ແຫຼະລູກ ມັນກິນຫົວອາຫານນຳເຮົາ ມັນກໍຮູ້. ຮະ ພໍ່ເປັນຕາໜ່າຍຫຼາຍ ຝົນມາແລ້ວພໍ່ບັງ ເອົາລົດອອກໄວໆ. ຕາຍ ຕາຍ ເອົາຝົນ ເອົາຝົນມາ ຝົນມາ ອີແມ່ວ່າ ມັນຄືຊິພະຍົດແທ້ ເຮົາມັດແລ້ວຝົນພັດຊິມາ. ແມ່ນອີ່ຫຼີ ລົງເມັດແລ້ວ. ເອົາວ່າເປັນຕາໜ່າຍຫຼາຍ ເຍີະ ເກັບເຍີະ ບ້າ ໄວໆ ເອົາອັນນັ້ນມາ ເອົາລົດມາ ພີ່ນ້ອງ ຝົນມາແລ້ວ. ໂອ້ຍ ຢ່າແຕ່ຖາມ ມັນຊິເບິດແນວກິນ. ໂອ້ ມາເດີພີ່ນ້ອງ ມາກິນເຂົ້າເດີ ບາດນີ້ ໃສ່ປານໃດແລ້ວ. ຜັດເຫັດປວກ ໃຜເຄີຍໄດ້ກິນຜັດເຫັດປວກ ຍາກແທ້ເດີ. ມັນຈະໄດ້ຜັດເຫັດປວກ ເອີ ແຊບນະ ໃຊ່ ເຄີຍກິນລະ ເຮົາເຄີຍກິນ ຜັດເຫັດປວກ ຕຳບັກຫຸ່ງ. ຢາກກິນຂະໜົມ ຢາກກິນນະ ເອົາກ່ອນນະ ກໍດີແລ້ວວະ ມັນບໍ່ໄດ້ກິນມັນກໍຫອມ. ແມ່ນຫຍັງ? ຂະໜົມ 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 ນັ້ນແຫຼະ ເຖົ້າມາກິນກັບໝາກຂາມນັ້ນແຫຼະ ກິນກັບໝາກມ່ວງ. ບໍ່ຢາກເລີຍ ມີຄວາມມີເລືອດ ພໍ ພໍ ອະລ່ອຍ ແຕ່ແນວບໍ່ມີເລືອດ. ໄຂ່ ໄດ້ໝາກມ່ວງ ໄຂ່ກໍບໍ່ຢາກ ກິນຫຍັງນະ? ມັນກໍຍັງບໍ່ມີເລືອດ ກະປູໄດ້ມີເລືອດ ກະປູມີເລືອດໝ່ອງໃດ? ປາທູ ປາທູມີເລືອດຢູ່ອັນນີ້ ກິນກັບປາທູເລີຍ. ເອີຍ ບໍ່ແມ່ນປາທູ ເອົາບະ ປາປີ້ງ ໄປກິນ ທອດແຊບປາທູ. ເຮີ້ຍ ຢ່າໄປບາດ ຢາກຫຍັງລູກ? ຫອມ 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 ມັນຊິບາດມື ວານນີ້ມັນກໍບາດ. ຢ່ານະລູກ ເອົາໄວ້ລູກ ຕັກມາໃຫ້ນ້ອງນະຮະ ບາດບໍ່ລະ? ເອົາໄວ້ລູກ ເອົາໄວ້ດີໆ ເອົາໄວ້ເທິງລູກ ມີໄວ້ເທິງ ເອົາໄວ້ ເອົາໄວ້ ຢ່າປ່ວນລູກ ຢ່າປ່ວນ ອາຍປ້າລຸງເດ້. ໄປ ເອົາມັນລົງກະລ່າງ ນອນໄປ ນອນໄປເດີ ມັນຈະດື້ນະ. ນັ່ງລົງ ມື້ອາຍປ້າລຸງໄປຈັບຫົວແມ່ໃຫຍ່. ຈັບຫົວແມ່ໃຫຍ່ເປະ ອາຍປ້າລຸງ ແຫ້ງຄັກ ກິນແລ້ວແມ່. ເອົາໂລດ ປາຫວານ. ແຮງເກັ່ງ. ບໍ່ຊິຢ້ານ. ບໍ່ໄດ້ເງິນ ບໍ່ໄດ້ເງິນນຳລຸງວ່ານະ. ແກ່ໄປມັນຫາບໍ່ເຫັນເດີ ເກີບນັ້ນ ເກີບໄປແລ້ວນະ ແກ່ໄປມັນຫາບໍ່ເຫັນເດີ. ຈະບໍ່ໄດ້ຜູກຫ້ອງມັນອອກຈ້ະນະ. ໂອ້ຍ. ແນມນີ້ເດີ ແນມນີ້ເດີ ລິບເຂົ້າປ່າ ອັນນັ້ນເຮັດສຳເລັດ ມັນບໍ່ໄດ້ໂທບໍ່ໄດ້ ຄືມີໂທລະສັບເດ້. ຕາຍໃສ່ວະ. ມັນຫາບໍ່ເຫັນເດ້ ບໍ່ຄືໂທລະສັບເດີ ມັນມີສຽງ. ເອົາມາໃຫ້ອ້າຍແມ່. ເອົາມາໃຫ້ອ້າຍເນາະ. ແບ່ງມາ. ເພິ່ນເອົາເກີບໃຫ້ເຮົາ ອັນ ອ້ວນຄັກພີ່ນ້ອງເອີຍ ຫຼານຊາຍເພິ່ນ. ເລື່ອງວຸ່ນໆຂອງໄວລຸ້ນພັນ ຕາວັນ ຕາວັນ ມາກິນກັບປູ ຕາວັນ. ໄດ້ກະປູນະ. ຢາກບໍ່ລູກ ກິນບໍ່? ໄດ້ກະປູນະ. ບໍ່ ບໍ່ ບໍ່. ເອົາ ກະທາໃຫ້ຫຍັງຊະ? ມັນໆ. ຕາວັນກິນບໍ່ກະປູ? ນອນໃສລູກ? ນອນເທິງ ນອນເທິງ ນອນລຸ່ມ ຕາວັນຊິກວນ. ກະປື ຕາວັນເອົາເກີບມານະ. ກິນດຽວບໍ່ລູກ? ກິນເຂົ້າແລ້ວພີ່ນ້ອງເອີຍ ກໍມາຂົນເຟືອງ ຂົນເຂົ້າຕໍ່ບັດນີ້ ມາຕໍ່ກັນທີ່ຂົນເຂົ້ານະຈ໊ະ. ຢູ່ຮົ່ມ ຕາວັນຢູ່ຮົ່ມ. ນ້ອງເອີຍ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍມາຂົນຕໍ່ອີກເນາະພີ່ນ້ອງ ກໍໄດ້ເປັນກອງໜຶ່ງ. ບັດນີ້ເຮົາກໍຈະມາປົກໄວ້ ຫຍ້າຜ້າຕັງສາວສຸນີຊື້ 400 ນະພີ່ນ້ອງ ໃຫຍ່ເຕີບຢູ່. ປົກໄວ້ກ່ອນ ຢ້ານອັນ ເອົ້າ ບັດຂ້າງນີ້ເພິ່ນຄືຮອດບໍ່ປິດ ອັນນີ້ນະ ຢ້ານຝົນຕົກ. ທາງນີ້ຍາວເນາະ ທາງນີ້ ອັນຈັກເທົ່າໃດຄູນເທົ່າໃດເນາະ 8 ຄູນ 6 ນີ້ແຫຼະ ຄືຈັ່ງວ່ານີ້ແຫຼະ 400 ບາດພີ່ນ້ອງເອີຍ. ອັນນີ້ຊື້ມາໃໝ່ ຊື້ຜ້າຕັງມາປົກໄວ້ ປົກໄວ້ເປັນທີ່ຮຽບຮ້ອຍແລ້ວ ກັນຝົນຈ້າ. ແລ້ວກະເຮົາກະຊິ ມື້ອື່ນກໍຈະໄປທ່ຽວງານແຂ່ງເຮືອ ແລ້ວກະກັບມາແຕ່ພຸ້ນກໍຊິມາກ່ຽວມ້ວນທີ່ມັນບໍ່ແລ້ວຕໍ່ພີ່ນ້ອງເອີຍ. ຈັ່ງຊິປັ່ນພີ່ນ້ອງ ຍັງບໍ່ທັນໄດ້ປັ່ນ. ແຕ່ວ່າຕອນນີ້ກຳລັງຊິໄປເຮັດຢູ່ເຮັດກິນ ຊຸມລຸງບອຍກໍຊິມາ ພໍດີຊິລ້ຽງຈຸ້ມຈີນເຂົາ ເດັກໆ ພວກກ່ຽວເຂົ້າຊ່ອຍ ລ້ຽງຈຸ້ມຈີນ. ລຸງບອຍກໍພໍດີເພິ່ນຊິມາຫຼິ້ນ ພໍດີມາໄດ້ແຈມນຳກັນເລີຍພີ່ນ້ອງ. ມາເບິ່ງບັນຍາກາດຍາມມື້ແລງ ຄຶກຄື້ນນຳກັນຈ້າ.